ຮ້ອນ ຮ້ອນ ທຸກຄົນ ຮ້ອນ. ມື້ນີ້ກໍມາເຈີກັນຕອນກາງຄືນທຸກຄົນເນາະ. ກ່ອນອື່ນກໍທັກທາຍສະບາຍດີ FC ໝົດສູ່ຜູ້ສູ່ຄົນກ່ອນເນາະ. ທຸກຄົນ ຕອນນີ້ກໍເປັນຊ່ວງກາງຄືນທຸກຄົນເນາະ ເວລາກໍປະມານ 8 ໂມງ ຫຼືວ່າ 2 ທຸ່ມທຸກຄົນເນາະ. ພໍດີມີທຸກຄົນເນາະ ມີ FC ເພິ່ນແຊຄລິບ ຄລິບໜຶ່ງເນາະ ຫຼືວ່າທາງຊ່ອງຢູທູບຊ່ອງໜຶ່ງທຸກຄົນ ມາໃຫ້ບ່າວສີລັດໄດ້ເບິ່ງເນາະ. ໜ້າຈະເປັນຄລິບທີ່ຕໍ່ຈາກທີ່ບ່າວສີລັດເອົາລົງແລ້ວທຸກຄົນເນາະ ກໍກ່ຽວເລື່ອງຂອງນ້ອງສົມຫວັງກັບໜຸ່ມເມືອງນອກນີ້ແຫຼະເນາະ. ອັນນີ້ຊິມາເວົ້າແບບໃນເລື່ອງຈັ່ງໃດ ແບບວ່າຕ່າງຝ່າຍຕ່າງຄົນທີ່ວ່າຈັ່ງໃດ ຮັບກັນບໍ່ໄດ້ ແລ້ວກະປັບປຸງແກ້ໄຂໃຫ້ກັນບໍ່ໄດ້ ປະມານນີ້ແຫຼະທຸກຄົນເນາະ. ແລ້ວກະຊິມາເວົ້າເລື່ອງອັນນັ້ນ ເລື່ອງຄ່າດອງຄ່າສິນສອດທຸກຄົນ ກໍບໍ່ຮູ້ວ່າຈັ່ງໃດເນາະ. ສົມມຸດວ່າປະກັນແລ້ວ ຮ້າງກັນແລ້ວນີ້ ໜຸ່ມເມການີ້ຊິເອົາຄ່າສິນສອດຄືນບໍ່ ຫຼືວ່າຊິປະໃຫ້ເລີຍ ຫຼືວ່າທາງຝ່າຍຍິງບໍ່ຄືນບໍ່ ຫຼືວ່າແນວໃດກໍຍັງບໍ່ຮູ້. ມີແຕ່ວ່າມີຄລິບນີ້ທຸກຄົນເນາະ ມາຟັງນຳກັນທຸກຄົນເນາະ ກໍໃຫ້ FC ຟັງນຳກັນ ແລ້ວກໍພິຈາລະນາໄປນຳກັນ. ແຕ່ສ່ວນຫຼາຍທຸກຄົນເນາະ ກ່ອນຊິເວົ້ານີ້ ຂໍເວົ້ານິດໜຶ່ງ ສ່ວນຫຼາຍທີ່ບ່າວສີລັດລົງຄລິບໄປ ມີຄົນຄອມເມັນມາ ສ່ວນຫຼາຍນີ້ມີຢູ່ ມັນຈະແບ່ງກັນສອງພາກ ຫຼື ສາມພາກນະທຸກຄົນເນາະ. ອີກສ່ວນໜຶ່ງກະຊິມອງວ່າແຕ່ງໂດຍເງິນ ຫຼືວ່າເອົາໂດຍເງິນ ໄດ້ຄ່າດອງສິນສອດແລ້ວກະຫາວິທີເລີກກັນເນາະ. ອັນນີ້ເວົ້າຕາມຄອມເມັນເນາະ. ເລື່ອງທີສອງ ກະຊິໄປແນວຈັ່ງໃດ ແບບລາມົກແດ່ຈັກໜ່ອຍ ກໍຄືແບບວ່າທາງອ້າຍເພິ່ນນີ້ຈັ່ງໃດ ເຂົາບໍ່ຂັນບໍ ປະມານນີ້ແຫຼະທຸກຄົນເນາະ. ໃຫ້ເວົ້າຕາມຄອມເມັນເນາະ ມັນຈະແບ່ງພາກສ່ວນໄປທຸກຄົນເນາະ. ສ່ວນພາກທີສາມກໍບາງຄົນກໍເວົ້າວ່າທາງອັນຈັ່ງໃດ ໄວລຸ້ນກັບເດັກນ້ອຍທຸກຄົນເນາະ ດ້ວຍຄວາມທີ່ວ່າມີເມຍເປັນເດັກນ້ອຍ ແຕ່ວ່າເພິ່ນຍັງຫຼິ້ນຍັງກິນຍັງທ່ຽວຢູ່ທຸກຄົນເນາະ ແຕ່ວ່າທາງຝ່າຍຊາຍນີ້ບໍ່ຮັບ ກໍແບບສະຫຼຸບແບບວ່າ ທາງຝ່າຍຊາຍນີ້ໃຈຮ້ອນ ຟ້າວເອົາເກີນໄປທຸກຄົນເນາະ. ບາງຄົນກໍມອງແບບມຸມແບບນີ້. ໄປທຸກຄົນ ຈັ່ງໃດກໍມາຟັງຄລິບນີ້ໄປນຳກັນທຸກຄົນເນາະ. ສຽງນີ້ອາດຈະບໍ່ຊັດເຈນປານໃດທຸກຄົນເນາະ. ຟັງກັນເນາະທຸກຄົນ. ນ້ອງວ່າຮັບບໍ່ໄດ້ ເລື່ອງສິນບົນ ເລື່ອງນັ້ນເລື່ອງນັ້ນ ເຂົາບໍ່ກ່ຽວ ເຂົາບໍ່ເອົາ ເຂົາປະເບິດ. ລາວເວົ້າແລ້ວ ລາວເວົ້າປະກັນແລ້ວ ບໍ່ຍັງເບິດ. ແມ້ແຕ່ຊິເສັ້ນເລັບໜຶ່ງເຂົາກໍບໍ່ເອົາ ຊື້ເງິນຊື້ຄຳໃຫ້ນ້ອງກໍບໍ່ເອີ່ຍເວົ້າອີກ. ມີແຕ່ນັ້ນນະ ເລື່ອງກິນດອງອັນນີ້ອັນນັ້ນ ງົວຫ້າໂຕ 10 ໂຕ ບໍ່ເວົ້າມາອີກ. ລາວບໍ່ເອົາຫຍັງເບິດ ເຂົາບໍ່ເອົາຫຍັງເບິດ ເຂົາໄປຂໍສະບາຍໄດ້ນ້ອງ. ບໍ່ ຂ້ອຍເວົ້າຫັ້ນນະ. ທຸກຄົນໄດ້ຍິນບໍ່? ຖ້າເລີກລາກັນ ປະຮ້າງຢ່າກັນໂດຍວິທີໃດກໍແລ້ວແຕ່ເນາະ ຊິຝ່າຍຍິງຜິດ ຫຼືວ່າຝ່າຍຊາຍຜິດກໍແລ້ວແຕ່ ທາງອ້າຍເພິ່ນນີ້ຊິປະເລີຍເນາະ. ຄ່າສິນສອດ ຄ່າດອງ ແບບຊື້ຄຳ ຊື້ງົວ ຊື້ຫຍັງໃຫ້ນີ້ ເພິ່ນຊິປະເລີຍທຸກຄົນເນາະ. ເພິ່ນຊິບໍ່ເອົາເນາະ ເພິ່ນຊິເອົາແຕ່ເສື້ອຜ້າໜ້າແພ ແລ້ວກະຄັນຊິເອົາກໍລົດເພິ່ນເທົ່ານັ້ນທຸກຄົນເນາະ ທີ່ຊິເອົາກັບເມືອນຳຫັ້ນແຫຼະທຸກຄົນ. ອັນນີ້ຕາມຄລິບທີ່ເພິ່ນເອົາມາທຸກຄົນ ເພື່ອວ່າ FC ຈະບໍ່ໄດ້ຍິນ ກໍເລີຍບັນຍາຍອອກມາແບບຊັດແຈ້ງ ເວົ້າຕາມຄລິບນີ້ເລີຍທຸກຄົນເນາະ. ຟັງກັນຕໍ່ທຸກຄົນ. ເຂົາບໍ່ເອົາຫຍັງເບິດ ເຂົາໄປຂໍສະບາຍໄດ້ນ້ອງນີ້ ຮັກກັນ. ບໍ່ ຂ້ອຍເວົ້າຫັ້ນນະ ໃຫ້ຖືກກັນມັນບໍ່ຖືກ ດຽວນີ້ ມັນບໍ່ຖືກ ຍາກນະ ເວົ້າອະ ກໍຍັງວ່າບໍ່ໄດ້ຜິດຫຍັງກັນຫຼາຍນະ. ບາງທີກໍປ່ຽນໄປໄດ້ຕິ. ໂອ້ ເບຍກໍບໍ່ໃຫ້ກິນເລີຍ ເຮົາປ່ຽນບໍ່ໄດ້ ເຮົາກິນກໍບໍ່ໄດ້. ໂອ້ ທີ່ອ້າຍເພິ່ນຮັບບໍ່ໄດ້ ທີ່ອ້າຍເພິ່ນຕ້ອງຍອມເລີກ ຍ້ອນວ່ານ້ອງສົມຫວັງນີ້ກິນເຫຼົ້າກິນເບຍ ປະມານກິນເບຍທຸກຄົນເນາະ. ກໍດ້ວຍຄວາມທີ່ໄວລຸ້ນທຸກຄົນເນາະ ກໍແມ່ນຢູ່ ມັນກໍມີແດ່ ດ້ວຍຄວາມທີ່ວ່າເຮົາມີໝູ່ມີພັກພວກຫຼາຍ ການທີ່ຈະໃຫ້ເລີກໃຫ້ຕັດປຸດເລີຍນີ້ ມັນກໍຄືຊິຍາກເນາະທຸກຄົນເນາະ. ຄືບ່າວສັກເອງກໍກິນຄືກັນ ເປັນຄົນທີ່ເຄີຍຕິດ ແຕ່ກໍເພື່ອຊິຈັ່ງໃດ ຄືຊິຫຼຸດຜ່ອນ ແຕ່ກໍບໍ່ໄດ້ເລີກນະ ເພື່ອຊິຫຼຸດຜ່ອນ ແບບວ່າດົນໆຊິກິນເທື່ອໜຶ່ງກໍບໍ່ແມ່ນງ່າຍທຸກຄົນເນາະ. ກໍສະແດງວ່າອ້າຍເພິ່ນນີ້ຮັກທາງນ້ອງສົມຫວັງນີ້ ໃນເລື່ອງການກິນເບຍເນາະ ກິນເບຍ ກິນດື່ມເມົາສຸລາປະມານນີ້ ຫຼືວ່າເວົ້າງ່າຍໆຄືສາຍປາຕີ້ວ່າງ່າຍທຸກຄົນເນາະ. ຊຸມື້ນີ້ກໍມື້ມີແຕ່ປາຕີ້ຢ່າງດຽວ. ທຸກຄົນນະ ຟັງຕໍ່ໄປທຸກຄົນ. ໂອ້ຍ ມັນບໍ່ຜິດ ບໍ່ໄດ້ກິນ ນີ້ຫັ້ນ ບໍ່ ຄືຜູ້ນັ້ນມາຖາມເດີ ມື້ນັ້ນຫັ້ນ ສາວຜູ້ນັ້ນຫັ້ນ ເຈົ້າຮູ້ກັນມາ 4 ປີລະ ຈັກເຈົ້າຊິມ່ວນນຳກັນກໍບໍ່ຮູ້. ລາວຫັ້ນວ່າ ອ້າຍເອີຍ ຂ້ອຍຂໍເມຍກິນເບຍແດ່. ນ້ອງວ່າກິນໄດ້ ຂ້ອຍວ່າກິນບໍ່ໄດ້ ເພາະວ່າຂ້ອຍຢ້ານລາວກິນລະອາດຊິເປັນນີ້ເປັນນັ້ນໄປ. ດຽວນີ້ນະ ໃຫ້ຢຸດ 4 ເດືອນ ຂ້ອຍບໍ່ທັນໄດ້ລົມກັບລາວ. ຂີ້ຮ້າຍ 3-4 ເດືອນແລ້ວ ຈັ່ງຄ່ອຍຊິພາມ່ວນ ພາໄປເບິດຄູ່ບ່ອນຄູ່ທີ່. ທາງນັ້ນອ້າຍກໍຍອມ ອ້າຍລະລາຍຊິ ຈຸດປະສົງຂອງອ້າຍເພິ່ນຄືເປັນຫ່ວງ ເປັນຫ່ວງເມຍທຸກຄົນເນາະ ບໍ່ຢາກໃຫ້ກິນຕິດກິນຕໍ່ເນາະ. ອ້າຍເພິ່ນໃຫ້ເວລານ້ອງສະຫວັງນີ້ຢຸດກິນປະມານ 3 ເດືອນ ຫຼືວ່າຫາ 4 ເດືອນ. ຫຼັງຈາກຖ້າວ່າ 3-4 ເດືອນບໍ່ໄດ້ກິນ ຫຼືວ່າຢຸດກິນນີ້ ຄົບ 4 ເດືອນນີ້ ທາງອ້າຍເພິ່ນຊິພາມ່ວນ ຄືຊິພາໄປກິນ ກິນຢູ່ໃສກໍແລ້ວແຕ່ ຢາກໄປໃສນີ້ກໍອ້າຍເພິ່ນກໍຊິພາໄປທຸກຄົນເນາະ. ໂອ້ ດ້ວຍເຫດນີ້ເນາະທຸກຄົນເນາະ. ທາງນີ້ທຸກຄົນຍັງບໍ່ຈົບເລື່ອງນີ້ ບໍ່ວ່າມາອີກບໍ່? ມີຢູ່ ແລ້ວຖ້າ ປຶ້ມເນາະ ຈັກເລີຍ ມີແຕ່ເອົາອັນໝົດ ເອົາປຶ້ມ ລາວບໍ່ມັກຕົວນັ້ນ ລາວຕົວນັ້ນ ລາວວ່າລາວມັກຜູ້ໃດ ລາວຕ້ອງເຮັດຕໍ່ໄປ ລາວໂທເດີ ຂອງນັ້ນນີ້ ໂອ້ ພໍແລ້ວ ຟັງແລ້ວ ເມຍລາວຢູ່ຜູ້ດຽວ ລາວກໍເປັນ ເສຍຍ້ອນຕົວນີ້ ຂ້ອຍເສຍຍ້ອນຕົວນີ້ ເປັນນຳລາວ ເພາະວ່າເຫຼົ້າຢາເບຍປາແປ້ງນີ້ກໍຄັນໝູ່ມາ ນານທີກໍມາສັງສັນກໍບໍ່ເປັນຫຍັງດອກ. ຂໍໂທດນ້ອງ ມັນສິ່ງທີ່ວ່າມັນເກີນ ລາວເວົ້າມື້ກິນດອງນະ ໂອ້ຍ ຂ້ອຍກໍບໍ່ເຄີຍເຫັນເນາະ ນ້ອງກໍມ່ວນອີ່ຫຼີ ຂໍເທື່ອດຽວ ແລ້ວກໍຊິເຊົາ. ຂ້ອຍກໍດີໃຈເນາະ ກໍບອກຮອດພໍ່ພຸ້ນ ພໍ່ເອີຍ ວ່າບອກນ້ອງໃຫ້ແດ່ ບໍ່ຮ້າຍນ້ອງດອກ ຄັນວ່າຈັ່ງຊັ້ນ ແລ້ວແຕ່ຊີວິດນ້ອງຊິເລືອກເອົາ ບໍ່ໄດ້ຮ້າຍບໍ່ໄດ້ດ່າ ເຂົາເວົ້າຢູ່ດຽວນີ້ວ່າຮັກນ້ອງນີ້ຮັກສຸດ. ຂໍໃຫ້ເວົ້າມີແຕ່ເທົ່ານີ້ ເທົ່ານີ້ແຫຼະ ມີແຕ່ຄົນ ຄົນໃດ ຍ້ອນຫຍັງ? ຍ້ອນຄວາມຫວັງດີຂອງເຈົ້າ. ໂອ້ຍ ສຸກ ຂອງລູກເມຍຕໍ່ໄປພວກນະ ເຈົ້າບໍ່ໄດ້ໃສ່ນັ້ນນີ້ ບໍ່ແລ້ວ ບໍ່ໄດ້ຮ້າຍ ໃນສະຫວັງນີ້ພໍປ່ຽນໄປໄດ້ຕິ. ເບຍກໍບໍ່ໃຫ້ກິນເລີຍ ເຮົາປ່ຽນບໍ່ໄດ້ ເຮົາ ຟັງແລ້ວ ປ່ຽນບໍ່ໄດ້. ນ້ອງສະຫວັງວ່າ ຖ້າວ່າບໍ່ໃຫ້ກິນເບຍເລີຍນີ້ ປ່ຽນບໍ່ໄດ້ທຸກຄົນເນາະ ດ້ວຍຄວາມທີ່ວ່າເຮົາກໍເຄີຍກິນ ທຸກຄົນເນາະ. ໂອ້ຍ ເປັນຫຍັງ ມັນບໍ່ກິນ ບໍ່ໄດ້ກິນມື້ ດຽວນີ້ຫັ້ນ ບໍ່ ຄືຜູ້ນັ້ນມາຖາມ ມື້ນັ້ນຫັ້ນ ສາວຜູ້ນັ້ນຫັ້ນ ເຈົ້າຮູ້ກັນມາ 4 ປີລະ. ເອົ້າ ສຽງເກົ່າເດີທຸກຄົນນີ້ເນາະ ເຈົ້າຊິມ່ວນນຳກັນກໍບໍ່ຮູ້ ລາວຫັ້ນວ່າ ອ້າຍເອີຍ ເບິ່ງ ວ້າຍ ບໍ່ໄດ້ໃດ ແມ່ນຕົວະ ນັ້ນເວົ້າແລ້ວ ໂອ້ຍ ຂ້ອຍບໍ່ເອົາເດັດຂາດ ຂ້ອຍບໍ່ໃຫ້ເຮັດ ຫຍັງວ່າ ຂ້ອຍກໍເລື່ອງໝໍ ລູກສາວຂ້ອຍກໍເປັນດັອກເຕີ ເຂົາສອນກັນໝົດ ລາວກໍມີລູກ ລາວສອນເບິດ ວ່ານັ້ນ ກໍບໍ່ເວົ້າຄວາມບໍ່ດີດອກ ກໍຂ້ອຍຂໍຮ້ອງ ຢ່າເຮັດ ເຊົາສາ ເອົາຂ້ອຍນີ້ຮັກໄວ້ສາ ລ້ຽງດູເບິດຄູ່ຢ່າງ ລາວກໍຍອມຢູ່ ຂ້ອຍກໍຮູ້ວ່າລາວຮັກຂ້ອຍແທ້ໆ ລາວຖິ້ມບໍ່ໄດ້ ແຕ່ວ່າລາວຖິ້ມໂຕນີ້ບໍ່ໄດ້ ກໍເລີຍສອງຄົນເຈັບຈັ່ງໃດ ກໍວ່າຄັນເຈົ້າຊິກິນເມົາ ຂ້ອຍກໍບໍ່ເອົາ ກໍເລີຍຕ່າງຝ່າຍຕ່າງຜິດກັນຊີ້ລະມາ ກໍເລີຍເປັນເລື່ອງໄປ ກໍຂໍໂທດຢູ່ ຂໍໂທດອ້າຍ ພໍ່ແມ່ຢູ່ ແຕ່ວ່າຂ້ານ້ອຍກໍຮູ້ຈັກຄວາມຢູ່ ເລື່ອງຖືກເລື່ອງຜິດ ບໍ່ແມ່ນຊິໄປຫາລ້ຽງພວກກິນເຂົ້າກິນປາ ກິນເຂົ້າກັບມາກາງກັບ ຢ່າງນີ້ຄືເອົາກັນນັ້ນນີ້ກັນນັ້ນ ເອົາປ່ຽນແປງ ໂອ້ຍ ເຈົ້າໄດ້ບໍ່? ເອົາບໍ່ໄດ້ແລ້ວ ມື້ວານນີ້ກໍໄປຄຸຍກັບອ້າຍລາວ ມີຄລິບຫຍັງຖ່າຍໄວ້ຢູ່ ອ້າຍເພິ່ນບອກວ່າ ຄືມື້ນີ້ເພິ່ນບອກວ່າກິນເບຍໄດ້ແມ່ນບໍ່? ແຕ່ມື້ວານນີ້ຄຸຍກັນແລ້ວເພິ່ນບອກວ່າກິນບໍ່ໄດ້ ຈັ່ງໃດກໍບໍ່ໄດ້. ອັນນີ້ບໍ່ໄດ້ເວົ້າ ແຕ່ວ່າອັນນັ້ນ ແຕ່ວ່າ ເພິ່ນເວົ້າບໍ່ແນ່ເນາະ. ອ້າຍຂໍໂທດຢູ່ ຄັນຊິເວົ້າຈັ່ງຊັ້ນກໍຊິວາງກໍວາງ ບໍ່ເປັນຫຍັງ. ອ້າຍບໍ່ໄດ້ເວົ້າຫຍັງນະ ບໍ່ໄດ້ຖຽງ ບໍ່ມັກເຮົາແລ້ວກໍຢ່າ ບໍ່ຟັງກໍຢ່າ ແລ້ວແຕ່ອ້າຍ ຟັງແລ້ວກໍຢ່າ ຕ່າງຄົນຕ່າງປັບບໍ່ໄດ້ນະ. ອ້າຍເພິ່ນກໍບໍ່ຍອມຮັບເອົາ. ເວົ້າ ບໍ່ໄດ້ເວົ້າກໍວ່າເວົ້າ ກໍຍອມຮັບເອົາ. ບໍ່ເວົ້າຢູ່ ມີຄລິບອັດໄວ້ຢູ່. ໂອ້ຍ ຄັນວ່າບໍ່ໃຫ້ກິນເຫຼົ້າ ບໍ່ໃຫ້ກິນເບຍນະ. ໂອ້ຍ ຜູ້ນັ້ນຫັ້ນນະ ໂທລະສັບກໍລະວ່າຢູ່ນຳໝູ່ເຈົ້າ. ໂທລະສັບກໍໃຫ້ຫຼິ້ນວ່າບາດນີ້. ຂ້ອຍເວົ້າໝູ່ເຈົ້າຫັ້ນ ຜູ້ນັ້ນນີ້ ເວົ້າກັບເຈົ້າແຫຼະ. ເວົ້າເທື່ອໃດກໍບໍ່ແພ້ລາວຈັກເທື່ອ. ເວົ້າວ່ານະ ຂ້ອຍເຖົ້າແມ່ເຖົ້າຍັງບໍ່ແພ້ລາວ. ຢ່າ ກໍຍັງວ່າບໍ່ຕ້ອງເວົ້າເລື່ອງນີ້ມາ ມັນບໍ່ມີເຫດຜົນຫຍັງເບິດ. ມີແຕ່ໜຶ່ງ ຂ້ອຍບໍ່ໃຫ້ກິນເມົານີ້ ແລ້ວຂ້ອຍເວົ້າຄວາມດີນີ້ ຊິກິນເຫຼົ້າກິນເບຍນີ້ ໃຫ້ຮ່າງກາຍດີກ່ອນ ແລ້ວຈັ່ງຄ່ອຍກິນ ເທົ່ານັ້ນ. ຂ້ອຍເວົ້າຢູ່ດຽວນີ້ ອັນເລື່ອງຄວາມແນວນັ້ນມານີ້ ບໍ່ຕ້ອງເວົ້າມາດອກ ບໍ່ມີບັນຫາຫຍັງ. ເອົາ ກໍເວົ້າຢູ່ດຽວນີ້. ແລ້ວແຕ່ກີ້ບໍ່ເຄີຍເວົ້າ. ຍາມນອນ ມັນບໍ່ເຂົ້າໃຈກັນ. ວ່າຍາມນອນ ນອນຍາກ ບໍ່ເວົ້າມາເລື່ອງນັ້ນນະ. ຕອນນີ້ຂ້ອຍບໍ່ໃຫ້ກິນຕະຫຼອດຊີວິດ ຈົນມັນບໍ່ເປັນໄດ້ ຄັກແທ້ນີ້ ຄັນວ່າເປັນເລື່ອງກິລາກິຍາກັນ ຮ້ອງຢາກໃຫ້ຍາດຕິພີ່ນ້ອງເຈົ້າມາ ເຂົາກໍຢູ່ຫັ້ນແຫຼະ ຄັນໂທຫາເຂົາກໍໂທເທົ່ານັ້ນແຫຼະ ເຂົາກໍຄາວຽກຄາການ ເຂົາບໍ່ມີໃຜ ບໍ່ ເຂົາບອກແລ້ວ ຂ້ອຍມານັ່ງລົມຢູ່ນີ້ ລາວ ຂ້ອຍຊິຂໍຫາລາວ ໃນຖານະທີ່ເຮົາກໍບໍ່ໄດ້ຄົບກັນມື້ນີ້ ໃຫ້ຫຼາຍຄົນມີຄຳຄິດຄຳເຫັນເບິ່ງນະ ລາວກໍບອກໃຫ້ເວົ້າກັນນີ້ແລ້ວແລ້ວໄປ ລາວກໍບໍ່ຢາກລົມຢາກຫຼາຍ ຂ້ອຍເປັນຄົນຮູ້ຈັກກັນຊື່ໆ ບໍ່ແມ່ນອ້າຍຈິງໆ ເອື້ອຍຈິງໆ ລາວເວົ້າແລ້ວ ອັນຜົນວຽງນະ ສຸດແລ້ວແຕ່ທາງຝ່າຍຜູ້ສາວ ເວົ້າລຶ້ງກັນຊື່ໆ ບໍ່ແມ່ນຍາດພີ່ນ້ອງ ບໍ່ແມ່ນພີ່ນ້ອງໃດ ພີ່ນ້ອງຢູ່ຝຣັ່ງເບິດ ເອີ ດຽວນີ້ອັນຄັນເຂົາບອກຢູ່ ລາວເປັນຮ້ານໂອນເງິນນັ້ນແຫຼະ ລາວເຄີຍໂອນເງິນນຳກັນເລື້ອຍຊື່ ແລ້ວໄປແລ້ວກໍແລ້ວໄປ ລາວຊິເອົາລາວມາຖຽງ ລາວກໍບໍ່ກ້າຖຽງນະ ລາວເວົ້ານຳແລ້ວ ລາວວ່າສຸດແລ້ວແຕ່ທາງຝ່າຍຍິງເດີ ລາວ ຄັນບໍ່ເອົາແລ້ວເລີກກັນ ລາວ ພໍ່ກັບແມ່ແລ້ວ ລາວມື້ວານກ່ອນ ທາງເພິ່ນວ່າບໍ່ໄດ້ເອົາຫຍັງກັນ ບໍ່ໄດ້ເອົາຫຍັງກັນ ຍ້າຍຊື່ນີ້ໄດ ມັນບໍ່ມີຫຍັງນະ ອ້າຍນ້ອງນີ້ນະ ຂ້ອຍຄົນ ແຕ່ວ່າຢາກໃຫ້ພໍ່ບ້ານເຮັດໄດ້ກໍ ຂ້ອຍເຮັດໄປ ເອົາບໍ່ໄດ້ກໍຈຳເປັນຕ້ອງ ນ້ອງດຽວນີ້ນະ ຍັງເຮົາບໍ່ໄດ້ທວງນະ ຄັນນ້ອງວ່າຮັບບໍ່ໄດ້ ເລື່ອງສິນບົນ ເລື່ອງນັ້ນເລື່ອງນັ້ນ ຂ້ອຍບໍ່ກ່ຽວ ຂ້ອຍບໍ່ເອົາ ຂ້ອຍປະເບິດ ລາວເວົ້າແລ້ວ ລາວວ່າຂ້ອຍປະກັນນະ ບໍ່ເອົາຫຍັງເບິດ ແມ້ແຕ່ຊິເສັ້ນເລັບໜຶ່ງຂ້ອຍກໍບໍ່ເອົາ ຊື້ເງິນຊື້ຄຳໃຫ້ນ້ອງກໍບໍ່ເອີ່ຍເວົ້າອີກ ເອີ ມີແຕ່ນັ້ນນະ ເລື່ອງກິນດອງອັນນີ້ອັນນັ້ນ ງົວຫ້າໂຕ 10 ໂຕ ບໍ່ເວົ້າມາອີກ ເອີ ລາວບໍ່ເອົາຫຍັງເບິດ ຂ້ອຍບໍ່ເອົາຫຍັງເບິດ ເອົາໄປຊົມເຊື່ອລາວແລ້ວ ໄດ້ນ້ອງນີ້ ຮັກກັນ ບໍ່ ຂ້ອຍເວົ້າຫັ້ນນະ ໃຫ້ຖືກກັນ ມັນບໍ່ຖືກດຽວນີ້ ມັນບໍ່ຖືກກັນຍາກນະ ເຮົາວ່າ ແຕ່ຍັງວ່າບໍ່ໄດ້ຜິດຫຍັງກັນຫຼາຍນະ ມັນແຕ່ເລື່ອງເມົາຕົວດຽວນີ້ລະ ນ້ອງຊິເອົາແບບນັ້ນ ໂຕນີ້ເພິ່ນວ່າປະບໍ່ໄດ້ ບໍ່ໄດ້ວ່າ ໂທມາ ມີຫຼາຍແນວນະ ໂທຊ້ຳ ອັນດຽວເວົ້ານະ ລາວຊິເວົ້າ ບໍ່ມີບັນຫາຫຍັງໝົດ ຮັບບໍ່ໄດ້ ເລື່ອງການກິນດື່ມເມົາ ອ້າຍຮັບບໍ່ໄດ້ທຸກຄົນໂຕນີ້ ໂອ້ ແລ້ວລາວກໍຊິເວົ້າຄວາມດີຈັ່ງຊີ້ນະ ຊິປະກັນກໍປະກັນ ຊິເຮັດຈັ່ງໃດ ຄັນນ້ອງບໍ່ພໍໃຈ ອ້າຍບໍ່ພໍໃຈກໍ ພໍໃຈແລ້ວເອົາກັນບໍ່ໄດ້ ມັນໄປບໍ່ໄດ້ ນອນນອນລຳບາກຫຼາຍ ໂດຍ ນາແມ່ກໍບອກແລ້ວເດ້ ສອງຄົນລົມກັນ ລົມ ປະມານນີ້ທຸກຄົນເນາະ ຫຼາຍໆຄົນກໍຄືຊິເຂົ້າໃຈເນາະ ຫຼືວ່າສຽງມັນບໍ່ຊັດເຈນກໍຂໍໂທດຂໍອະໄພນຳຫຼາຍໆເນາະ ເພາະວ່າມັນເປັນສຽງທີ່ວ່າເພິ່ນລົມກັນເນາະ ຫຼືວ່າປຶກສາກັນນັ້ນແຫຼະທຸກຄົນເນາະ. ກະໂດຍເຫດທີ່ແບບວ່າທາງອ້າຍເພິ່ນນີ້ຮັບບໍ່ໄດ້ ດ້ວຍຄວາມທີ່ວ່ານ້ອງສົມຫວັງ ຫຼືວ່າເມຍເພິ່ນນັ້ນເນາະ ກິນເບຍເນາະ ຫຼືວ່າມີການເມົາປະມານນີ້ແຫຼະເນາະ ແຕ່ວ່າອ້າຍເພິ່ນນີ້ບໍ່ມັກ ບໍ່ມັກ ກໍຢາກໃຫ້ຢຸດວ່າຈັກ 3 ເດືອນ 4 ເດືອນເນາະ ເນາະ ວ່າໂທ້ ຄັນວ່າສຳລັບຄົນມັກກິນເນາະ 3-4 ເດືອນນີ້ກໍຖືວ່າ ປ້າ ບາງຄົນນີ້ກໍ ຄັນຄົນຕິດແຮງລົງແດງໄດ້ເລີຍທຸກຄົນເນາະ ຈ່ອຍໂຊແຫຼະ ແຕ່ຄົນຕິດແຮງນີ້ ແຕ່ຖ້າວ່າໃຫ້ ການໃຫ້ເລີກເຫຼົ້າເລີກເບຍນີ້ຕ້ອງແບບ ມື້ນີ້ຢ່າແບບວ່າກິນ ປົກກະຕິກິນຫ້າຂວດເນາະ ໃຫ້ຫຼຸດລົງມາກິນສັກສາມສີ່ຂວດ ສາມຂວດ ສອງຂວດ ຄ່ອຍໆລົງມາຊັ້ນເນາະ ໃນການເລີກນີ້ ແຕ່ຄືອ້າຍເພິ່ນນີ້ຢາກໃຫ້ຢຸດປະມານ 3-4 ເດືອນ ຖ້າຢາກກິນອີກກະຈັ່ງຄ່ອຍວ່າກັນເນາະ ຢາກໄປກິນບ່ອນໃດ ຢາກໄປໃສກໍພາໄປກິນ ນີ້ຄືເຫດທີ່ອ້າຍເພິ່ນຮັບບໍ່ໄດ້ເນາະ. ແຕ່ເລື່ອງຄ່າດອງຄ່າສິນສອດທີ່ອ້າຍເພິ່ນເສຍໄປກະຢືນຢັນເນາະ ອ້າຍເພິ່ນກໍເວົ້າແລ້ວ ເວົ້າແລ້ວເວົ້າອີກ ກະເພິ່ນຊິປະໃຫ້ເລີຍເນາະ ຖ້າວ່າເລີກລາກັນແຍກຍ້າຍກໍປະໃຫ້ເລີຍ ໃຫ້ເພິ່ນເອົາແຕ່ເສື້ອຜ້າໜ້າແພຕິດໂຕກັບລົດ ຂັບລົດກັບບ້ານເມືອເລີຍທຸກຄົນເນາະ. ສຳລັບຄລິບນີ້ທຸກຄົນວ່າຈັ່ງໃດກໍຄອມເມັນມາແດ່ທຸກຄົນເນາະ. ບໍລິສັດເອງກໍບໍ່ຢາກຄຳຊິວ່າເນາະ ເຮົາກໍເປັນສື່ອອກມາເວົ້າ ຫຼືອອກມາບັນຍາຍສຽງເນາະ ສຽງທີ່ບໍລິສັດໄດ້ຟັງເນາະ ໃຫ້ມັນແຈ້ງວ່າຊັ້ນຊະ. ສຳລັບຜູ້ໃດໄດ້ຍິນ ຫຼືວ່າເຫັນຄລິບນີ້ກໍ ຄິດມີຄວາມຄິດເຫັນຈັ່ງໃດກໍຄອມເມັນມາທຸກຄົນເນາະ. ຝາກກົດໄລກົດແຊແດ່ທຸກຄົນເນາະ ເປັນກຳລັງໃຈໃຫ້ບ່າວສີລັດ. ຖ້າວ່າມີເລື່ອງຫຍັງໃໝ່ໆ ເລື່ອງຂ່າວສານຕ່າງໆ ກ່ຽວກັບຄູ່ນີ້ກໍທາງບໍລິສັດກໍຊິອອກມາຊີ້ແຈງ ຖ້າວ່າບໍ່ມີຂໍ້ຫ້າມຂໍ້ຫຍັງທຸກຄົນເນາະ. ອັນນີ້ກໍຄືຄລິບນີ້ກໍຄືໄດ້ອອກທາງຢູທູບ ບໍລິສັດເລີຍໄດ້ຈັ່ງກ້າອອກມາເວົ້າຈັ່ງຊີ້ທຸກຄົນເນາະ. ກໍຄືຊິສ່ຳນີ້ແຫຼະທຸກຄົນເນາະ ກະເດິກດື່ນແລ້ວກໍຊິຂໍຕົວໄປນອນກ່ອນບາດນີ້ ພົບພໍ້ກັນໃນມື້ໜ້າເນາະ. ກໍຂໍຂອບບຸນຂອບຄຸນ FC ຫຼາຍໆຄົນເນາະ ທີ່ຮັບມາ ທີ່ເບິ່ງຄລິບນີ້ຕັ້ງແຕ່ຕົ້ນຈົນຈົບເນາະ. ກໍຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບເຂັ້ມແຂງ ລ່ຳລວຍໄປມື້ໜ້າ ໄປເດີນທາງໄປທາງໃດກໍເດີນທາງປອດໄພເນາະທຸກຄົນເນາະ. ໂອເຄ ມື້ນີ້ຂໍກ່າວຄຳວ່າສະບາຍດີ.